ຊິຈະພາທຸກຄົນມາຮູ້ຈັກແນວໂນ້ມຂອງຕະຫຼາດ ຫຼືວ່າເທຣນຂອງຕະຫຼາດນັ້ນເອງ. ເທຣນຢູ່ໃນຕະຫຼາດເນາະທຸກຄົນ ຈະແບ່ງອອກເປັນສາມເທຣນ. ໜຶ່ງກໍຄືອັບເທຣນ ຫຼືເທຣນຂາຂຶ້ນ, ສອງກໍຄືດາວເທຣນ ຫຼືວ່າເທຣນຂາລົງ, ສາມກໍຄືໄຊເວທຸກຄົນ ທີ່ລາຄາບໍ່ຍອມເປັນເທຣນຂາຂຶ້ນ ແລະກະບໍ່ຍອມເປັນເທຣນຂາລົງທຸກຄົນ ແລະກະເດົາແນວທາງບໍ່ໄດ້ເລີຍ ມັນຈະສະຫຼັບໆ ຫຼິ້ນຕາມກອບນ້ອຍໆ. ມາ ດຽວເຮົາມາເບິ່ງແນວໂນ້ມຂອງຂາຂຶ້ນກັນກ່ອນທຸກຄົນ ວ່າເຮົາຈະຮູ້ໄດ້ແນວໃດວ່າແນວໂນ້ມຫຍັງທີ່ເຮັດໃຫ້ເຮົາຮູ້ວ່າໃນຈຸດນັ້ນຕະຫຼາດກຳລັງເປັນເທຣນຂາຂຶ້ນຢູ່. ກໍຄືຈຸດສັງເກດງ່າຍໆທຸກຄົນ ມັນຈະສ້າງໂລສູງຂຶ້ນ ໄຮສູງຂຶ້ນນັ້ນເອງ ສຳລັບເທຣນຂາຂຶ້ນເນາະ. ດຽວເຮົາມາເບິ່ງເປັນຮູບຕົວຢ່າງ ແລ້ວຊິຈະຕີໃຫ້ເບິ່ງຈາກກຣາຟຈິງເລີຍ. ນີ້ທຸກຄົນ ດຽວຊິຈະມາລອງແຕ້ມເປັນຕົວຢ່າງເນາະທຸກຄົນ ໃຫ້ທຸກຄົນຄິດວ່າໂຕນີ້ເປັນເສັ້ນກຣາຟເດີທຸກຄົນເນາະ. ການເບິ່ງແນວໂນ້ມຂອງຂາຂຶ້ນກໍຄື ມັນຈະຍົກໂລຍົກໄຮສູງຂຶ້ນເລື້ອຍໆທຸກຄົນ. ດຽວຊິຈະຕົວຢ່າງໃຫ້ເບິ່ງ ນີ້ຈະເປັນໄຮທີໜຶ່ງ ໃນຈຸດນີ້ຈະເປັນໄຮທີສອງເນາະ ມັນຈະຍົກສູງກວ່າໄຮໂຕທີໜຶ່ງທຸກຄົນ. ດຽວເຮົາມາເບິ່ງໂລກັນ ໂລທີໜຶ່ງ ມາຂີດຂຶ້ນມາທຸກຄົນ ຈຸດນີ້ຈະເປັນໂລທີສອງເນາະ ໂລທີສອງແມ່ນຕ້ອງສູງກ່ອນໂລທີໜຶ່ງເດີທຸກຄົນເດີ ຍົກໂລສູງຂຶ້ນ ຍົກໄຮສູງຂຶ້ນນັ້ນເອງ. ນີ້ ດຽວຊິຈະໃຫ້ເບິ່ງເນາະວ່າການຍົກມັນເບິ່ງປະມານໃດ. ຖ້າເຮົາເຫັນໃນຈັງຫວະນີ້ ເຫັນບໍ່ ໂລໜຶ່ງ ໂລສອງ ໂລສອງຕ້ອງສູງກ່ອນໂລໜຶ່ງ ແລະຖ້າມັນມີໂລທີສາມ ໂລສາມຕ້ອງສູງກ່ອນໂລທີໜຶ່ງ ແລະກະໂລທີສອງເນາະທຸກຄົນ ສູງຂຶ້ນ. ນີ້ ດຽວເຮົາມາເບິ່ງໄຮກັນ ນີ້ ໄຮກໍຄືກັນທຸກຄົນ ເຫັນບໍ່ ໄຮຈະສູງຂຶ້ນເນາະທຸກຄົນ ເຫັນບໍ່ ໄຮໜຶ່ງ ໄຮສອງຈະສູງຂຶ້ນກວ່າເນາະ ແບບນີ້ຈະເປັນແນວໂນ້ມຂອງຂາຂຶ້ນ. ດຽວເຮົາມາເບິ່ງກຣາຟຈິງກັນ. ນີ້ທຸກຄົນເນາະ ໜ້າຕາກຣາຟຈິງແນວໂນ້ມຂອງຂາຂຶ້ນຈະເປັນປະມານນີ້ເລີຍ. ນີ້ຈະເປັນໂລໜຶ່ງ ໂລສອງຈະຍົກສູງກວ່າໂລໜຶ່ງ ໂລສາມເນາະທຸກຄົນ ກະຍົກສູງກວ່າໂລສອງ ໂລສີ່ເນາະທຸກຄົນ ໃນຈຸດນີ້ກະຍົກສູງກວ່າໂລສາມເນາະ ຍົກສູງຂຶ້ນໄປເລື້ອຍໆທຸກຄົນ. ເຫັນບໍ່ ມັນຈະຍົກສູງຂຶ້ນ ສູງຂຶ້ນແບບນີ້ເລີຍ ຍົກໂລສູງຂຶ້ນ ຍົກໄຮສູງຂຶ້ນເລື້ອຍໆນັ້ນເອງທຸກຄົນ. ດຽວເຮົາມາເບິ່ງໃນຈຸດໄຮຕໍ່ເນາະທຸກຄົນ ກໍຄືນີ້ເລີຍ ໄຮໜຶ່ງຢູ່ໃນຈຸດນີ້ ໄຮສອງສູງຂຶ້ນກ່ອນໄຮໜຶ່ງ ໄຮສາມສູງຂຶ້ນກ່ອນໄຮສອງນັ້ນເອງທຸກຄົນ. ມັນຕ້ອງສູງຂຶ້ນເລື້ອຍໆເດີທຸກຄົນ ຖ້າຈະເປັນແນວໂນ້ມຂອງຂາຂຶ້ນນັ້ນເອງເນາະທຸກຄົນ ສູງຂຶ້ນເລື້ອຍໆ ກໍຈະເປັນການສັງເກດປະມານນີ້ເນາະທຸກຄົນ. ດຽວເຮົາໄປເບິ່ງໃນແນວໂນ້ມຂອງເທຣນຂາລົງກັນຕໍ່ ມັນຈະກັບກັນເອງ. ມາທຸກຄົນ ດຽວເຮົາມາເບິ່ງຈຸດສັງເກດງ່າຍໆເນາະ ກໍຄືຈຸດຕ່ຳສຸດໂລຈະຕ່ຳລົງເນາະທຸກຄົນ ແລ້ວກໍຈຸດສູງສຸດໄຮຈະຕ່ຳລົງທຸກຄົນ. ຄືດັ່ງທີ່ຊິໄດ້ວາດໄປນີ້ເນາະທຸກຄົນ ໃຫ້ທຸກຄົນເຫັນເປັນກຣາຟເດີ ໄຮທີໜຶ່ງເນາະ ນີ້ເດີ ໄຮທີສອງ ໃນຈຸດນີ້ມັນຈະຕ່ຳລົງມາເລື້ອຍໆທຸກຄົນ ຈຸດສູງສຸດຈະຕ່ຳລົງເລື້ອຍໆເນາະ ກໍຄືໄຮນັ້ນເອງ. ແນວໂນ້ມຂອງຂາລົງ ໂລກໍຄືກັນທຸກຄົນ ຈຸດຕ່ຳສຸດເນາະ ມັນຈະສ້າງໂລທີ່ຕ່ຳລົງມາເລື້ອຍໆນັ້ນເອງ ເຫັນບໍ່ທຸກຄົນ? ມັນຈະກັບກັນເນາະກັບເທຣນຂາຂຶ້ນເນາະ ນີ້ມັນຈະສ້າງໄຮຕ່ຳລົງ ສ້າງໄຮຕ່ຳລົງ ສ້າງໂລຕ່ຳລົງ ທຸກຄົນເຫັນບໍ່? ຕ່ຳລົງເລື້ອຍໆເນາະ ມັນກໍຈະເປັນແນວໂນ້ມຂອງເທຣນຂາລົງ ເຮົາກໍຈະຮູ້ຈາກຈຸດສັງເກດນີ້ ເຮົາກໍຈະຕີເສັ້ນເທຣນລາຍໄປເລີຍທຸກຄົນ ໃຫ້ເຮົາຮູ້ຈຸດໄຮ ຮູ້ຈຸດໂລນີ້ເນາະ ເຮົາກໍຕີໄຮໜຶ່ງຫາໄຮສອງ ໄຮສາມ ແບບນີ້ເລີຍ. ດຽວເຮົາມາເບິ່ງແນວໂນ້ມຂອງໄຊເວທຸກຄົນ ນັ້ນກໍຄືກຣາຟຈະບໍ່ສາມາດຫາຈຸດໂລ ຈຸດໄຮທີ່ສາມາດແລ່ນໄປໃນທິດທາງດຽວກັນໄດ້ນັ້ນເອງທຸກຄົນ. ມັນຈະບໍ່ເປັນເທຣນຂາຂຶ້ນ ແລະກໍຈະບໍ່ເປັນເທຣນຂາລົງທຸກຄົນ ກຣາຟຈະມີການແລ່ນເນາະທຸກຄົນ ໃນກອບເດີທຸກຄົນເດີ ນີ້ເລີຍ ກໍຄືແລ່ນໃນກອບລາຄານັ້ນເອງເນາະ ບໍ່ຍອມປ່ຽນທິດທາງເປັນຂາຂຶ້ນ ຫຼືຂາລົງເນາະທຸກຄົນ. ນີ້ ໄຮໜຶ່ງ ໄຮສອງ ໄຮສາມ ໄຮສີ່ ໃນຈຸດນີ້ຈະສະເໝີກັນເລີຍທຸກຄົນ. ນີ້ເນາະ ດຽວເຮົາມາເບິ່ງໃນສ່ວນຂອງໂລກັນແດ່ທຸກຄົນ ໂລກໍຄືກັນເນາະ ມັນຈະຊື້ສະເໝີກັນແບບນີ້ເລີຍ. ຊຶ່ງໂຕນີ້ເນາະ ຖ້າມັນຈະເປັນໄຊເວ ມັນຈະຫຼິ້ນຕາມກອບເດີທຸກຄົນເດີ ລາຄານີ້ຈະບໍ່ໄປໃນທິດທາງໃດໜຶ່ງເລີຍ. ນີ້ມັນຈະສະຫຼັບກັນໄປສະຫຼັບກັນມາເນາະ ເຮົາກໍຈະຫາຈຸດເຂົ້າໂດຍການຕີກອບແບບນີ້ ນີ້ທຸກຄົນ ຈຸດນີ້ຈະເປັນກອບລາຄາເນາະທຸກຄົນ ກອບລາຄາໃນຈຸດນີ້ເປັນຈຸດທີ່ຫຼາຍໆຄົນມັກເຂົ້າເນາະທຸກຄົນ. ນີ້ກອບລາຄາໃນຈຸດນີ້ ຫຼືວ່າຈະເອີ້ນອີກຢ່າງໜຶ່ງກໍຄືຖານຮັບຖານຕ້ານນັ້ນເອງທຸກຄົນ. ເຮົາກໍຈະຫາຈຸດເນາະທີ່ມັນຕຳຖານ ແລ້ວກໍອອກອໍເດີນີ້ທຸກຄົນ. ກໍຄືເນາະ ກາບແລ່ນມາຂຶ້ນໄປຕຳໄຮໜຶ່ງ ແລ້ວມີການແລ່ນໆໆ ຂຶ້ນໄປຕຳໄຮສອງ ແລ້ວກໍຣີເຈັກລົງມານັ້ນເອງ. ຈຸດທີ່ຈະເຂົ້າກໍຄືໜຶ່ງ ສອງ ສາມ ແລ້ວກະດ້ານເທິງກໍຄືກັນທຸກຄົນ. ເຮົາຈະຫາຈຸດເຂົ້າທີ່ມັນຕຳຖານເນາະ ລັກສະນະຂອງໄຊເວຈະເປັນປະມານນີ້ທຸກຄົນ. ດຽວຊິຈະມີ ແບບຝຶກຫັດໃຫ້ທຸກຄົນເບິ່ງເດີວ່າຈຸດໃດ ວ່າທຸກຄົນຈະສັງເກດຮູ້ບໍ່ວ່າໂຕໃດເປັນໄຊເວ ຫຼືວ່າເທຣນຂາຂຶ້ນຂາລົງ.